ກັບມາອີກແລ້ວທຸກຄົນ, ມາຮອບນີ້ມາກັບໂປຣເຈັກເກັບ Airdrop ໃນ Binance Megadrop ກັບຫຼຽນທີ່ມີຊື່ວ່າ Lista Token. ໃນຫຼຽນ Lista ໂຕນີ້ເນາະ, ຂໍ້ມູນກະຊິມີຢູ່ໃນທາງເວັບ ທາງໃນ Binance ເລີຍ ແລ້ວກະທາງໃນແອັບພລິເຄຊັນ X ແລ້ວກະຈະມີເວັບໄຊຂອງມັນ, ທຸກຄົນສາມາດຊິເບິ່ງຂໍ້ມູນໄດ້. ການເກັບ Airdrop ຮອບນີ້ເຮົາຊິເກັບກັນຢູ່ທີ່ Binance Megadrop ເປັນໂປຣເຈັກທີສອງຂອງ Binance Megadrop. ກ່ອນອື່ນເຮົາໄປເບິ່ງກ່ອນເລີຍວ່າ Megadrop ນີ້ແມ່ນຫຍັງ. ການທີ່ Binance ສ້າງ Binance Megadrop ຂຶ້ນມາ, ມັນຈະສົ່ງຜົນຢ່າງຫຼາຍກັບຄົນທີ່ຖື BNB ຫຼື ຕັ້ງໃຈຈະເປັນ Holding BNB ແທ້ໆ. ສາມາດທີ່ຈະນຳມາເກັບ Benefit ຢູ່ໃນ Binance Megadrop ໄດ້ ສຳລັບຄົນທີ່ Hold BNB ແລະ ຕັ້ງໃຈຈະ Hold BNB ເນາະ. ເພາະວ່າຂັ້ນຕອນຂອງການທີ່ຈະໄດ້ມາເຊິ່ງ Airdrop ໂຕນີ້ນະ ກໍຄືໄດ້ມາຈາກການລັອກ BNB ເທົ່ານັ້ນ. ເບິ່ງວ່າ Binance Airdrop Launchpool ຕ່າງກັນແນວໃດ? Launchpad ເຮົາຈະບໍ່ເວົ້າຫາເນາະ, ເພາະວ່າ Binance Megadrop ກັບ Launchpad ຄ່ອນຂ້າງຄ້າຍໆກັນ, ກໍຄືເປັນການ Airdrop ຫຼືວ່າການເກັບໃນຫຼຽນໃໝ່ທີ່ຍັງບໍ່ທັນໄດ້ list ຂຶ້ນກະດານ. ເຮົາມາເບິ່ງຂໍ້ແຕກຕ່າງລະຫວ່າງ Megadrop ແລະກະ Launchpool. Megadrop ໃນການເຂົ້າຮ່ວມມີທັງ Subscribe Binance ແລະກະ Complete Web 3 ພາລະກິດ. Launchpool ແມ່ນ Subscribe Binance ຢ່າງດຽວ. How to Subscribe Token ສຳລັບ Megadrop ກໍຄືມີແຕ່ BNB Lock Product, ສ່ວນໃນ Launchpool ຈະເປັນທັງ Lock Product ເປັນທັງ Vault ຫຼື ຝາກປົກກະຕິໄດ້ໝົດເລີຍ ຫຼືວ່າ Subscribe ເອງ. ໂຕນີ້ທຸກຄົນຈະເຫັນໃນວິດີໂອຂັ້ນຕອນການເຮັດ Launchpool ເນາະ. ສ່ວນໂຕນີ້ໃນທ້າຍຄລິບເຮົາມີວິດີໂອຂັ້ນຕອນການເຮັດ Megadrop, ທຸກຄົນສາມາດເລື່ອນໄປໄດ້ ຖ້າຄົນຢາກ pass ໂຕນີ້ໄປເນາະ. ສຳລັບ Megadrop ແລະກະ Launchpool ແຕກຕ່າງໄດ້ຢ່າງຊັດເຈນ ກໍຄືໃນ Megadrop ເຮົາສາມາດທີ່ຈະເພີ່ມປະສິດທິພາບໃນການໄດ້ຮັບຫຼຽນ Airdrop ດ້ວຍການສຳເລັດ ຫຼືວ່າ Complete ໂຕ Web 3 Gate ຫັ້ນ. ສ່ວນໃນ Launchpool ຈະບໍ່ສາມາດເພີ່ມໄດ້ ກໍຄື Submit BNB ໄປເທົ່າໃດ ມັນຄຳນວນໄປໄດ້ເທົ່ານັ້ນ. ໂປຣເຈັກໃນ Megadrop ທີ່ເຮົາຈະເຮັດ Airdrop ຈະເປັນຫຼຽນໃໝ່ທີ່ຍັງບໍ່ທັນ list ຂຶ້ນ Binance ຈະຄ້າຍຄືກັບ Launchpad. ສ່ວນໃນໂປຣເຈັກໃນ Launchpool ຈະເປັນໂປຣເຈັກຫຼຽນ ທັງຫຼຽນໃໝ່ ແລ້ວກະຫຼຽນທີ່ existing ອອກມາແລ້ວ ເຮັດໃຫ້ເຮົາໄດ້ Airdrop ແລະ ທຸກຫຼຽນໃນນີ້ລະຈະ list ຂຶ້ນ Binance. ໄປເບິ່ງຂັ້ນຕອນການເຮັດ Binance Megadrop ນຳກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ແອັບຂອງ Binance ເນາະທຸກຄົນ, ມາກັນທີ່ Wallet ແລ້ວກໍເຂົ້າໄປທີ່ Web 3 Wallet ເຊັ່ນເຄີຍເນາະ, ຄືກັບວິດີໂອຮອບແລ້ວ ເຮົາກໍມາເຮັດ Airdrop ຢູ່ທີ່ Web 3 Wallet ແລ້ວກໍເຂົ້າໄປທີ່ Join Project ມັນຈະຢູ່ໃນໜ້າແລກເລີຍ. ຈະຂຶ້ນມາໃຫ້ທຸກຄົນໄດ້ເຫັນແບບນີ້ ກໍເປັນ Join Project ທີສອງໃນ Megadrop ເຮົາກໍຄລິກເຂົ້າໄປເລີຍເນາະ ໃນ Lista ໂຕນີ້. ມາເບິ່ງຂໍ້ມູນຂອງການເກັບ Airdrop ໃນຄັ້ງນີ້. ໄລຍະເວລາກໍຈະເລີ່ມຕັ້ງແຕ່ວັນທີ 30 ເດືອນ 5 ສິ້ນສຸດໃນວັນທີ 20 ເດືອນ 6 ສິ້ນສຸດປ່ອຍ ແລ້ວກະເປີດເທຣດເຂົ້າຕະຫຼາດ ສາມາດເທຣດຜ່ານ Spot ນັ້ນເອງ. ຂັ້ນຕອນຂອງການເຮັດ Airdrop ນີ້ເນາະ ເລີ່ມຕົ້ນມັນຕ້ອງລັອກ BNB ກ່ອນ. ນະ ທີນີ້ກໍຄືເຮົາເຮັດການລັອກເປັນທີ່ຮຽບຮ້ອຍແລ້ວ ກໍເຂົ້າໄປເຊັກຢູ່ທີ່ກະເປົາເນາະ, ເຮົາເຮັດການລັອກເປັນທີ່ຮຽບຮ້ອຍແລ້ວນັ້ນເອງ. ກໍຄືໄລຍະເວລາການລັອກໂຕນີ້ກໍມີຜົນຕໍ່ການນັບຄະແນນເຊັ່ນກັນເນາະ. ໂດຍຜົນການນັບຄະແນນໃນຫົວຂໍ້ລັອກ BNB ນະ ໃນໂຕນີ້ເນາະ, ຜົນການນັບຄະແນນກໍຈະກ່ຽວກັບຈຳນວນການລັອກ ແລະກະການເລືອກໄລຍະເວລາໃນການລັອກ ກໍຈະມີຜົນຕໍ່ການນັບຄະແນນນັ້ນເອງ. ອັນທີສອງທີ່ເຮົາຈະເຮັດກໍຄື Complete Web 3 Gate ກໍຄືເປັນພາລະກິດໜຶ່ງທີ່ເຮົາຈະຕ້ອງເຮັດເນາະ ເພື່ອທີ່ຈະໃຫ້ມັນຄົບກັບເງື່ອນໄຂຂອງເຂົາເຈົ້າ. ຄລິກເຂົ້າມາເນາະ, ເຮົາກໍມາອ່ານກ່ອນເງື່ອນໄຂຂອງພາລະກິດໂຕນີ້ແມ່ນຫຍັງ. ພາລະກິດໂຕນີ້ກໍຄືໃຫ້ເຮົາຕ້ອງມີ BNB ໃນ Web 3 Wallet ປະມານ 0.012 ໄລ່ມາໃຫ້ທຸກຄົນແລ້ວເນາະ, ກະປະມານບໍ່ເກີນ 7 ຫຼຽນ ຫຼືວ່າໃຊ້ພຽງ 7 ໂດລານັ້ນເອງເນາະ. ທີ່ເຂົ້າມາເບິ່ງໃນ Web 3 ເຮົາຕ້ອງມີ BNB ຢູ່ນີ້ກ່ອນ ໃນ Network BNB ຢ່າງດຽວ ໃຫ້ທຸກຄົນເອົາເງິນເຂົ້າມາເນາະ ປະມານ 7. ເງິນໂຕນີ້ຫຼັງຈາກທີ່ເສັດພາລະກິດແລ້ວ ເຮົາສາມາດທີ່ຈະ withdraw ກັບໄປໄດ້ ກໍຄືເປັນການ ຄືວ່າ Free Airdrop ນັ້ນເອງ. ຫຼັງຈາກທີ່ເຮົາເອົາເງິນເຂົ້າມາໃນກະເປົາ Web 3 ແລ້ວ ເອົາ BNB ເຂົ້າມາແລ້ວ ເຮົາກໍມາເລີ່ມເລີຍຂັ້ນຕອນຕໍ່ໄປ. ໃນພາລະກິດທີສອງ ກໍກົດ Start Now ເຂົ້າໄປ ແລ້ວມັນຈະໄປສູ່ໃນໜ້າຕ່າງຂອງ Lista DApp ຂອງ Lista ເນາະ. ນີ້ເນາະ ຈະໂຊໃຫ້ທຸກຄົນເຫັນ. ເຮົາຈະເອົາ BNB ເຂົ້າມາຢູ່ໃນນີ້. ກ່ອນອື່ນກໍ Connect ກະເປົາກ່ອນເນາະ ເປັນ Binance Web 3 Wallet ກໍ Connect ກ່ອນ. ຫຼັງຈາກ Connect ແລ້ວ ເຮົາກົດ Stake. ເງິນທີ່ຢູ່ໃນນີ້ ຫຼັງຈາກເຮົາ Stake ແລ້ວ ເຮົາສາມາດທີ່ຈະ Withdraw ໄດ້ພາຍຫຼັງເນາະທຸກຄົນ. ຫຼັງຈາກທີ່ເສັດສິ້ນແລ້ວ ເຮົາສາມາດມາ Withdraw ໄດ້ເລີຍ ເງິນຈຳນວນໂຕນີ້ເນາະ. ຫຼັງຈາກນັ້ນເຮົາກໍມາໃສ່ຈຳນວນ ໂດຍຈຳນວນທີ່ເຮົາໃສ່ ທຸກຄົນສາມາດໃສ່ຕາມເຮົາໄດ້ເລີຍ ເພາະວ່າເຮົາລອງໃສ່ແລ້ວເນາະ. ຕາມນີ້ເລີຍເນາະທຸກຄົນ ໃສ່ຈຳນວນໂຕນີ້ເລີຍ 0.00 1 ແລ້ວມັນຈະມີປາຍອີກໜ້ອຍໜຶ່ງ ເພາະວ່າ 0.01 ນີ້ມັນຈະມີຄ່າຟີເນາະທຸກຄົນ. ທຸກຄົນຈະເຫັນບອກວ່າ network fee ເນາະ ໃຫ້ທຸກຄົນກົດຈຳນວນຕົວນີ້ໄປເລີຍກໍໄດ້ ແລ້ວຈາກນັ້ນເຮົາກໍກົດ stake ເຮົາກົດ stake ເຂົ້າໄປ ມັນຈະເຮັດດຳເນີນການໃຫ້ເຮົາ confirm ອີກບາດໜຶ່ງ ເຮົາກົດ confirm ແລ້ວຈະ confirm ແລ້ວ ຫຼັງຈາກທີ່ທຸກຢ່າງມັນເສັດສິ້ນແລ້ວເນາະທຸກຄົນ ຫຼັງຈາກເສັດສິ້ນແລ້ວ ກໍໃຫ້ເຮົາອອກຈາກໜ້ານີ້ ອອກໄປຈາກໜ້ານີ້ເລີຍທຸກຄົນ ຄລິກອອກ ແລ້ວໄປເຮັດອີກອັນໜຶ່ງກໍຄືການເຮັດ verify. ຫຼັງຈາກທີ່ພາລະກິດເຮົາເສັດສິ້ນແລ້ວ ມັນຈະໃຫ້ເຮົາກົດ verify ເຮົາກໍກົດ verify ຢູ່ນີ້ທຸກຄົນ. ຫຼັງຈາກກົດ verify ແລ້ວ ທຸກຢ່າງເສັດສິ້ນ ພາລະກິດເສັດສິ້ນ ມີຈຳນວນ BNB ທີ່ເຮົາລັອກໄວ້ລຽບຮ້ອຍ ກໍໝາຍຄວາມວ່າເຮົາເຂົ້າເງື່ອນໄຂທີ່ຈະໄດ້ຮັບ ທີ່ຈະຮ່ວມໃນໂປຣເຈັກຂອງ Lista ເປັນທີ່ຮຽບຮ້ອຍເນາະ. ສອງອັນນີ້ຈະຕ້ອງຂຶ້ນເປັນສີຂຽວແບບນີ້ ກໍຄື complete ກ່ອນ. ຫຼັງຈາກ complete ແລ້ວ ຄະແນນທີ່ເຮົານັບມັນຈະຂຶ້ນອັດຕະໂນມັດໃຫ້ເຮົາ ກໍຄື 1000 ຄະແນນແລ້ວ. ແລະ ອີກອັນໜຶ່ງທີ່ມັນຈະນັບກໍຄື ມັນຈະນັບມາຈາກທີ່ເຮົາຝາກໃນອັນ BNB Lock ຫັ້ນແຫຼະ ມັນຈະນັບຄະແນນຢູ່ບ່ອນນີ້ ແລ້ວກໍລໍຖ້າຈົນຮອດວັນທີ 20 ເດືອນ 6 ຫຼຽນກໍຈະປ່ອຍເຂົ້າຕະຫຼາດ. ຫຼັງຈາກທີ່ມັນເຂົ້າຕະຫຼາດແລ້ວ ເຮົາກໍສາມາດເທຣດໄດ້ຕາມຕະຫຼາດ ຫຼືວ່າ spot ນັ້ນເອງ.